ແລະສຸດທ້າຍແລ້ວອານຸກໍໄດ້ເດີນທາງມາຮອດເມືອງໄບເກັນ ທີ່ເຂົາເຈົ້າເອີ້ນວ່າເມືອງແຫ່ງສາຍຝົນ. 1 ປີມີ 365 ມື້ ຢູ່ເມືອງນີ້ຝົນຕົກໄປແລ້ວ 300 ກວ່າມື້ທຸກຄົນ. ຜູ້ໃດໄດ້ມາເມືອງນີ້ຕ້ອງພົກເສື້ອກັນຝົນມາທຸກຄົນ. ອານຸຊິພາທຸກຄົນໄປຍ່າງອ້ອມໃນເມືອງ ແລ້ວກະເມືອງນີ້ຈະເປັນເມືອງທີ່ໃຫຍ່ອັນດັບສອງຂອງປະເທດນໍເວ ຢູ່ໂຊນຕາເວັນຕົກຂອງປະເທດນໍເວນຳກັນ. ນີ້ກໍຄືເປັນບຣິກເກັນເນາະ ເປັນໝູ່ບ້ານຫຼາກຫຼາຍສີທີ່ມີຄວາມໂດດເດັ່ນ. ຜູ້ໃດໄດ້ມາໄບເກັນຕ້ອງໄດ້ມາຖ່າຍຮູບຢູ່ຈຸດໆນີ້ນຳກັນທຸກຄົນ. ໄປທ່ຽວນຳກັນເລີຍ Let's go. ກະມາໄບເກັນແລ້ວກະຕ້ອງໄດ້ຮັບຝົນເນາະ ອັນນີ້ກໍຄືເປັນເລື່ອງປົກກະຕິຢູ່ແລ້ວ. ໝູ່ບ້ານນີ້ ຫຼືວ່າເມືອງນີ້ ເປັນເມືອງທີ່ຝົນຕົກຕະຫຼອດເກືອບທັງປີເລີຍທຸກຄົນ ແລ້ວກະເປັນເມືອງທີ່ໃຫຍ່ອັນດັບສອງຂອງປະເທດນໍເວນະທຸກຄົນ. ຕອນນີ້ອານຸກະຢູ່ທ່າເຮືອທຸກຄົນ ກະມີຫຍັງຝົນຕົກທຸກຄົນ ໜາວກໍໜາວ. ດຽວຊິກັບບ້ານແລ້ວທຸກຄົນ ເພາະວ່າຢູ່ບໍ່ໄດ້ເມືອງນີ້ນະ ມາທີ່ໃດແລ້ວໂຄດບໍ່ມັກຝົນນະ ໄດ້ມາຮັບຝົນອີກຢູ່. ໂອ້ຍ ທຸກຄົນ ອານຸລະຊັງ ຊັງ. ເບິ່ງເດີທຸກຄົນ ແຕ່ເຊົ້າບໍ່ເປັນຫຍັງ. ສະບາຍດີທຸກຄົນ ຕອນນີ້ອານຸຢູ່ໄບເກັນເນາະ ມາໄບເກັນເທື່ອໃດນີ້ ສິ່ງທີ່ຕ້ອງເຈີກໍຄືຝົນ ເປັນເລື່ອງປົກກະຕິເນາະ ເມືອງນີ້ຝົນຕົກຕະຫຼອດທັງປີ. ບອກເລີຍວ່າ ຖ້າວ່າໃດຄັນຮົ່ມ ຫຼືວ່າເສື້ອກັນຝົນມານີ້ຕາຍທຸກຄົນ ປຽກນ້ຳໝົດເລີຍ. ຕອນນີ້ກະອານຸຢູ່ຖະໜົນ ຫຼືວ່າເປັນໄບເກັນ ຕ້ອງໄດ້ມາຖ່າຍຮູບຈຸດນີ້ເນາະ ກໍຄືເປັນໝູ່ບ້ານຫຼາຍສີນີ້ເອງນະທຸກຄົນ. ບອກເລີຍວ່າງາມ ແລ້ວກະນັກທ່ອງທ່ຽວກໍຍັງຫຼາຍຄືເກົ່າຢູ່ເນາະ. ຕອນນີ້ນະ ມັນຢາກດຶກແລ້ວເນາະ ປະມານ 7 ໂມງແລ້ວ ນັກທ່ອງທ່ຽວກໍເຂົາເຈົ້າກໍບໍ່ຢາກຕາກຝົນ ເຂົາເຈົ້າກໍຢູ່ໂຮງແຮມໝົດເນາະທຸກຄົນ. ມັນມີແຕ່ອານຸນີ້ແຫຼະມານັ່ງຕາກຝົນ. ທຸກຄົນ ຕອນນີ້ກະ ນີ້ກໍຄືຊິເປັນບັນໄດ ຫຼືວ່າເຟີຍເນາະ ຂຶ້ນໄປທາງເທິງພຸ້ນ ແຕ່ວ່າຕອນນີ້ອັນມືດມັນແນມຍັງບໍ່ເຫັນແລ້ວ ແຕ່ວ່າຮູ້ສຶກວ່າກາງຄືນມັນກະງາມອີກແບບເນາະ ມັນເລື່ອງແສງສີໄຟ ແລ້ວກະຫຼາຍໆຢ່າງເນາະທຸກຄົນ. ກະຮູ້ສຶກວ່ານັກທ່ອງທ່ຽວກໍຍັງມີຢູ່. ດຽວອານຸຊິຍ່າງໄປສະຖານີລົດໄຟ ແລ້ວກະຊິໄປຖ້າລົດໄຟ ແລ້ວກະຊິນັ່ງກັບບ້ານເລີຍເນາະ ເພາະວ່າມັນບໍ່ຮູ້ຊິເຮັດອີ່ຫຍັງຢູ່ນີ້ນະ. ແລ້ວຖ້າເຊົ່າໂຮງແຮມ ຫຼືອີ່ຫຍັງຢູ່ແມ່ນບໍ່ ກະເສຍເງິນ ນັ່ງລົດນອນໄປຮອດບ້ານເລີຍ ງ່າຍໆເນາະທຸກຄົນ. ເສຍເງິນໄປປະມານ 30 ໂດລາທຸກຄົນ ສະດວກສະບາຍ. ເອົາ ເດີນທາງໄປກັນເລີຍ ບໍ່ມີຫຍັງຫຼາຍແຫຼະ ສຳລັບຄລິບວິດີໂອ ຫຼືວ່າທຣິບໄບເກັນນີ້ກະຂໍຈົບໄປພຽງເທົ່ານີ້ເນາະທຸກຄົນ. ຂອບໃຈທຸກຄົນທີ່ເຂົ້າມາຮັບຊົມ ແລ້ວກະພົບກັນໃນຄລິບວິດີໂອໃໝ່ຄລິບໜ້າ. ການທ່ຽວຄັ້ງນີ້ກະເຮົາບໍ່ໄດ້ມາທ່ຽວຫຼາຍມື້ ແລ້ວອີກຢ່າງກະຄືແບບເຮົາໄປຫຼາຍສະຖານທີ່ເນາະ ໄປປຸບປັບປຸບປັບ ແລ້ວກະຖ່າຍນູ້ນຖ່າຍນີ້ໜ້ອຍໜຶ່ງເນາະ ກະຖືວ່າໄດ້ເຫັນສິ່ງໃໝ່ໆ. ບາງເມືອງຫິມະກະຕົກ ບາງເມືອງຝົນກະຕົກ ບາງເມືອງຟ້າກະລົມ ຫຼາຍສິ່ງຫຼາຍຢ່າງແຕກຕ່າງກັນໄປ ແຕ່ລະສະຖານທີ່ບໍ່ຄືກັນເນາະທຸກຄົນ. ເອົາ ໂອເຄ ໄປລະ ບາຍບາຍ.